ໂອເຄ ມາຄລິບນີ້ເຮົາກໍຈະມາສອນການຕັ້ງເວລາເນາະ ສຳລັບໂມງລຸ້ນ 1243. ສົມມຸດວ່າເຮົາຊື້ໄປແລ້ວ ທາງຮ້ານຕັ້ງໃຫ້ແລ້ວມັນບໍ່ຖືກເນາະ, ມັນອາດຈະຊ້າ ອາດຈະໄວ ຫຼືວ່າວັນທີຫຍັງບໍ່ຖືກເນາະ, ເຮົາກໍສາມາດຕັ້ງເອງຄືນໄດ້ເນາະ ສຳລັບລູກຄ້າເຮົາທຸກຄົນ. ໜ້ານີ້ເນາະ ໜ້າທຳອິດເລີຍ ກໍໜ້າເປັນໜ້າເບິ່ງໂມງປົກກະຕິນີ້ແຫຼະເນາະ, ມີວັນທີ ບ່ອນບລັອກ ວົງມົນນີ້ ເວລາເນາະ ແລ້ວກໍບອກວັນ. ສົມມຸດວ່າມັນບໍ່ຖືກເນາະ ມີອັນໃດອັນໜຶ່ງບໍ່ຖືກ ເຮົາຢາກຕັ້ງ ຂັ້ນຕອນທຳອິດຄືເຮົາບີບປຸ່ມເຊັດເນາະ, ເນີ້ຍ ປຸ່ມເບື້ອງຊ້າຍທາງເທິງເນາະ ມັນຈະຂຽນວ່າເຊັດເນາະ, ບີບບາດໜຶ່ງເນາະ ຕິກ ມັນດັງຕິກບາດໜຶ່ງເນາະ. ຈະສັງເກດເຫັນວ່າມັນຈະເລີ່ມມີໂຕກະພິບເນາະ, ຈະກະພິບຢູ່ທີ່ຕຳແໜ່ງວິນາທີກ່ອນທຳອິດເນາະ, ວິນາທີປຶບເນາະ. ຖ້າເຮົາຊິຕັ້ງ ເຮົາກະບີບປຸ່ມນີ້ເນາະ, ປຸ່ມຂວາດ້ານເທິງເປັນປຸ່ມເລື່ອນຕົວເລກຂຶ້ນເນາະ. ສົມມຸດວ່າວິນາທີເຮົາໄດ້ລະ ເຮົາຢາກເລື່ອນຕຳແໜ່ງບາດນີ້ ຢາກເລື່ອນຕຳແໜ່ງ ເຮົາກໍມາບີບປຸ່ມບ່ອນໂໝດນີ້ ບີບບາດໜຶ່ງເນາະ, ມັນກໍຈະເລື່ອນຕຳແໜ່ງໃຫ້ ມັນຈະເລື່ອນມາຢູ່ທີ່ຕຳແໜ່ງຊົ່ວໂມງເນາະ. ສົມມຸດວ່າເຮົາຢາກເລື່ອນຊົ່ວໂມງ ກໍປຸ່ມນີ້ເນາະ ປຸ່ມເທິງດ້ານຂວາຄືເກົ່າເນາະ ເລື່ອນຕົວເລກເນາະ, ບີບໄປເລື້ອຍໆເນາະ ຈົນໂມງເຮົາພໍໃຈພຸ້ນແຫຼະເນາະ, ຕາມໂມງທີ່ເຮົາພໍໃຈເລີຍ. ສົມມຸດວ່າເຮົາພໍໃຈແລ້ວ ສົມມຸດວ່າຢາກເລື່ອນອີກໄປຕຳແໜ່ງຕໍ່ໄປ ເຮົາກໍບີບປຸ່ມໂໝດຄືເກົ່າເນາະ, ບີບບາດດຽວປຶບ ມັນກໍຈະເລື່ອນໄປປຸ່ມຕຳແໜ່ງນາທີ. ບາດນີ້ເຮົາກໍເລື່ອນຄືເກົ່າ, ຖ້າເຮົາເລື່ອນກາຍເນາະ ເຮົາກໍບີບໄປອີກ ມັນຈະໝູນເນາະ, ຮອດ 60 ແລ້ວມັນກໍຈະໝູນມາຄືເກົ່າເນາະ. ບໍ່ຕ້ອງຕົກໃຈເນາະວ່າມັນຈະບໍ່ມີປຸ່ມບີບກັບຫຼັງເນາະ, ມັນຈະມີເດີນໜ້າຢ່າງດຽວ, ເຮົາກໍມີແຕ່ບີບໝູນເອົາເນາະ, ໝູນໃຫ້ມັນກັບມາ. ສົມມຸດວ່າໄດ້ແລ້ວ ຊົ່ວໂມງນາທີໄດ້ຕາມທີ່ເຮົາຕ້ອງການລະ, ເຮົາກໍບີບປຸ່ມໂໝດນີ້ອີກ ເພື່ອເລື່ອນຕຳແໜ່ງຕໍ່ໄປ. ຕຳແໜ່ງຕໍ່ໄປມັນຈະປ່ຽນມາໜ້ານີ້ ຈະຄືເດືອນເນາະ, ອັນນີ້ມັນຈະເດືອນຂຶ້ນໜ້າ ແລ້ວກໍຈະວັນທີຕາມຫຼັງເນາະ, ເດືອນເນາະ. ສົມມຸດເຮົາຊິປ່ຽນອີກ ເຮົາກໍເລື່ອນຄືເກົ່າຫັ້ນແຫຼະ, ໃຊ້ປຸ່ມສະຕາດ ປຸ່ມເທິງເບື້ອງຂວານີ້ ບີບເລື່ອນ ເລື່ອນໄປເລື້ອຍໆ ຈົນຮອດເດືອນ 12 ມັນກໍຈະໝູນກັບມາຄືເກົ່າເນາະ. ຕາມເດືອນທີ່ເຮົາຕ້ອງການເລີຍ. ສົມມຸດວ່າໄດ້ແລ້ວ ເຮົາກໍບີບປຸ່ມໂໝດນີ້ເພື່ອເລື່ອນ, ກໍຈະແລ່ນມາໃສ່ ໂຕນີ້ແມ່ນວັນທີເນາະ, ກໍບີບສະຕາດ ບ່ອນປຸ່ມສະຕາດນີ້ເລື່ອນເນາະ, ປຸ່ມເທິງນີ້ ບີບໄປເລື້ອຍໆ ຈົນຮອດວັນທີທີ່ເຮົາຕ້ອງການ. ຖ້າເຮົາພໍໃຈແລ້ວ ເຮົາກໍບີບປຸ່ມໂໝດອີກ ເພື່ອເລື່ອນໄປໃສ່ຕຳແໜ່ງຕໍ່ໄປ. ຕຳແໜ່ງຕໍ່ໄປເນາະ ເຫັນກະພິບຢູ່ນີ້ ມັນອາດຈະບໍ່ເຫັນຄັກເນາະ, ໃຫ້ເຮົາເບິ່ງເອົາຕາມໂມງເຮົາເນາະ, ເຮັດໄປນຳເລີຍ. ມັນຈະເປັນບລັອກສີ່ຫຼ່ຽມເນາະ, ອັນນີ້ຄືຕຳແໜ່ງວັນທີເນາະ, ເດ ມັນກະພິບຢູ່ນີ້ເນາະ, ຄືຢູ່ປາຍມືເນາະ, ເຮົາເປີດໄຟໃຫ້ເບິ່ງ ມັນຈະກະພິບ. ວັນທີໂຕນີ້ຈະເປັນພາສາອັງກິດເນາະ, ແຖວທາງເທິງມັນຈະເລີ່ມຈາກວັນອາທິດເນາະ, Sunday ແລ້ວກະ Monday Tuesday Wednesday Thursday Friday Saturday ເນາະ. ເຮົາກໍເລື່ອນເນາະ, ເລື່ອນໂຕປຸ່ມນີ້ເນາະ, ເປັນປຸ່ມເລື່ອນຄືເກົ່າເນາະ, ເລື່ອນບລັອກສີ່ຫຼ່ຽມນີ້ ມັນຈະເລື່ອນໄປນຳເນາະ. ໃຫ້ເຮົາສັງເກດເບິ່ງຕາມອັນໂມງເຮົາເລີຍເນາະ, ຕົວຈິງເນາະ. ອັນນີ້ມັນວິດີໂອນີ້ມັນອາດຈະບໍ່ຊັດປານໃດ, ກໍຈະເລື່ອນໄປນຳເນາະ. ສົມມຸດວ່າວັນຈັນວັນຫຍັງ ເຮົາກໍໃສ່ຕາມນັ້ນເນາະ, ເຮົາຕ້ອງເບິ່ງຕາມພາສາອັງກິດເນາະ, ອັນນີ້ມັນເປັນພາສາອັງກິດ Monday ຮອດ Sunday ເນາະ. ຖ້າພໍໃຈແລ້ວກໍໂອເຄເນາະ, ປະມັນໄວ້ເລີຍ. ຖ້າມັນຢູ່ຕຳແໜ່ງທີ່ເຮົາ ວັນທີ່ເຮົາຕ້ອງການ ເຮົາກໍປະມັນໄວ້. ເຮົາກໍມາເລື່ອນປຸ່ມໂໝດນີ້ເນາະ ໄປໜ້າຕໍ່ໄປ ປຶບ ໂຕນີ້ມັນຈະກະພິບຢູ່ນີ້ເນາະ, ມັນຈະຂຽນໂຕນີ້ວ່າ HP ເປັນ Higher ເນາະ, ເປັນຊົ່ວໂມງ ເປັນ ເຂົາເອີ້ນວ່າລະບົບການເບິ່ງເວລາແຫຼະເນາະ, ແບບ 24 ຊົ່ວໂມງ ຫຼື 12 ຊົ່ວໂມງ ແລ້ວແຕ່ຄວາມສະດວກເນາະ. 12 ຊົ່ວໂມງກໍແມ່ນ 1 ໂມງຕອນສວຍໄປ ມັນກໍຈະຂຶ້ນເປັນ 1 ໂມງ, ແຕ່ວ່າມັນຈະມີໂຕ P ທາງໜ້າໃຫ້ເນາະ. ແຕ່ໜ່ວຍນີ້ ໜ່ວຍທີ່ຂ້າພະເຈົ້າສາທິດຢູ່ນີ້ ຂ້າພະເຈົ້າໄດ້ຕັ້ງເປັນ 24 ຊົ່ວໂມງ, ແມ່ນຫຼັງ 1 ໂມງສວຍໄປ ມັນກໍຈະເປັນ 13 ໂມງ 14 ໂມງ 15 ໂມງເນາະ. ອັນນີ້ສຳຄັນເນາະ, ແລ້ວແຕ່ຜູ້ມັກ ຜູ້ສະດວກ ມັກຕັ້ງແບບໃດກໍຕັ້ງເນາະ ໂຕນີ້. ອັນນີ້ມັນຈະກຳມາກ່ອນ ດີດອອກເອງເນາະ. ເມື່ອກີ້ນີ້ ມາຢູ່ໜ້ານີ້ເນາະ, ເມື່ອກີ້ນີ້ 24 ເນາະ. ຖ້າເຮົາຢາກປ່ຽນເປັນ 12 ເຮົາກໍບີບປຸ່ມນີ້ເນາະ, ມັນຈະບີບປຸ່ມສະຕາດນີ້ແຫຼະເນາະ, ປຸ່ມເລື່ອນນີ້ເນາະ, ມັນກໍຈະສະຫຼັບໄປສະຫຼັບມາ ກໍແລ້ວແຕ່ຜູ້ມັກເນາະ, ຜູ້ສະດວກມັກແບບໃດກໍເບິ່ງແບບນັ້ນເນາະ. ຂ້າພະເຈົ້າລຶ້ງເບິ່ງ 24 ກໍເອົາເປັນ 24, ຖ້າຜູ້ໃດມັກເປັນ 12 ກໍເອົາ 12. ຖ້າວ່າໂອເຄແລ້ວເນາະ, ທຸກຢ່າງມັນຖືກຕ້ອງໝົດລະ, ເຮົາກໍ ບີບປຸ່ມເຊັດບາດໜຶ່ງ ມັນກໍຈະປຶບ ກັບອອກມາໜ້າໂມງປົກກະຕິ. ມັນກໍຈະໄດ້ຕາມທີ່ເຮົາຕັ້ງໄວ້ເມື່ອກີ້ນີ້ເລີຍເນາະ ວັນທີ ເວລາຫຍັງ ມັນກໍເປະເລີຍເນາະ. ກໍຈະປະມານນີ້ເນາະ ການຕັ້ງເວລາຂອງໂມງລຸ້ນນີ້. ດຽວຄລິບຕໍ່ໄປກໍຈະມາເບິ່ງການໃຊ້ເມນູຕໍ່ໄປເນາະ.